ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ຄົນອອກມາຂາຍຂອງຄືເກົ່າພີ່ນ້ອງເອີຍ. ອອກມາກັບອໍໂຕ້ພີ່ນ້ອງ. ເຄື່ອງຂາຍເຮົາກໍເຮັດແລ້ວຮຽບຮ້ອຍແລ້ວພີ່ນ້ອງ. ເຮັດມາແຕ່ພຸ້ນແຫຼະ. ຢາກມືດເນາະພີ່ນ້ອງ. ຢາກມືດພີ່ນ້ອງ. ກ້ອງກໍຢາກຫງາຍ. ອໍໂຕ້ມາຂຶ້ນໂຕະຮ້ອງເພງໄດ໋ພີ່ນ້ອງ, ຕົບມືແປກໆ ເຕັ້ນ. ແມ່ເຖົ້ານ້ອຍລາວບໍ່ໄດ້ມາຂາຍມື້ນີ້ ເພິ່ນພັກຜ່ອນເພິ່ນວ່າ. ສະບາຍດີພີ່ນ້ອງ. ອໍໂຕ້ກໍແອບແອບພີ່ນ້ອງເອີຍ. ອໍ ລົມ ລົມ. ກົ້ນກໍທອດແລ້ວຮຽບຮ້ອຍພີ່ນ້ອງ, ມີແຕ່ຈັບອອກໄປຂາຍເນາະພີ່ນ້ອງ. ລູກມາແມ່ ລູກມາແມ່. ໄດ້ຮຽບຮ້ອຍແລ້ວພີ່ນ້ອງ, ບັດນີ້ຈັດອອກໄປຂາຍ ມີເທົ່ານີ້ ແລ້ວກໍມີສົ້ມນຳພີ່ນ້ອງ. ສົ້ມກໍເຫຼືອປະມານຫ້າຫໍ່ນີ້ແຫຼະ ດຽວຊິຈັດອອກໄປຂາຍ. ຊ່າງພີ່ນ້ອງ ເຂົາເຈົ້າເຮັດວຽກ. ເທພື້ນ ທາງນັ້ນກໍສ້າງ ແຖວນີ້ເຂົາກຳລັງຫັ້ນນະ ປຸກເຮືອນປຸກຊານ ເຮັດທຸລະກິດ ເຮັດຫັ້ນເຮັດນີ້ນະພີ່ນ້ອງ. ແມ່ນຊິມີແຕ່ສ້າງຫຼາຍທາງ ຂາຍຂອງຄືເກົ່າ ຂາຍສົ້ມປາພີ່ນ້ອງເອີຍ. ສົ້ມປາຍັງຢູ່ຫ້າຫໍ່ພີ່ນ້ອງ ແລ້ວກະນີ້ລະ ເຄື່ອງຄ້າເຄື່ອງຂາຍເຮົາ ກະເປັນທອດປີກໄກ່ ອົນທອດຖົງໜຶ່ງພີ່ນ້ອງ ຕູດໄກ່ນຳ ແລ້ວກະລູກຊີ້ນນຳ ເຮັດສ່ຳນີ້ແຫຼະພີ່ນ້ອງ ແຕ່ລະມື້. ເມືອລະພີ່ນ້ອງເອີຍ ເມືອ ເຂົາເມືອ ໄລ່ເມືອແອບພີ່ນ້ອງ ສໍ້ ພໍ່ເອົາກໍບໍ່ຢູ່ ໄຫ້ຢາກອອກມານຳແມ່ ບັດນີ້ຢາກເຂົ້າເມືອບັດນີ້ ເກີບກໍບໍ່ໃສ່ພີ່ນ້ອງ. ເມືອ ເມືອ ຍັງມາຢູ່ ໄປ ເອົາໄປໃຫ້ມັນສາທອງ ມຶງຊິເອົາໃຫ້ມັນ ໃຫ້ມັນເມືອ ມັນແອບ. ເອື້ອຍພັດເກັບໝາກມອນໃຫ້ ຫັ້ນເດ ພໍ່ມາລັດເອົາເລີຍ. ແດດ ແດດ ພີ່ນ້ອງເອີຍ ບ່າຍ ຊ່ວງບ່າຍນີ້ແດດຮ້ອນແທ້ໆ. ໄປເມືອ ບັດນີ້ເມືອ. ແອບ ຢ່າໃຫ້ຂ້ອຍພາເຂົ້າເມືອເດ້ ຂ້ອຍຂາຍເຄື່ອງບັດນີ້. ບິ່ງຫຼານຂ້ອຍເຈົ້າ ພາກັນນັ້ນມາກັບແມ່ເຖົ້າເດີພີ່ນ້ອງເດີ ມາເກັບໝາກມອນ ເບິ່ງເຖົ້າໂຊກກໍໄດ້. ເອົາ ລົງມາ ລົງມາ ຂຶ້ນໄປຫຍັງນະ ລົງມາ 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 ລົງມາ. ໂທ້ ງຽບເຫງົາພີ່ນ້ອງເອີຍ ຊ້າງມີຢູ່ຫາກ ຄືບໍ່ເພິ່ນມາຊື້ ຢ້ານເປັນຕອນແລງພຸ້ນລະພີ່ນ້ອງເອີຍ ຊິແລງໆພຸ້ນແລ້ວ ຄ່ຳໆ ຄັນຊິໄດ້ຂາຍກໍພີ່ນ້ອງເອີຍ ນັ່ງງຽບເຫງົາຢູ່ນີ້ແຫຼະພີ່ນ້ອງເອີຍ ຂາຍເຄື່ອງຢູ່. ແມ່ຈີກໍພາຫຼານມາເກັບໝາກມອນ. ສະບາຍດີພີ່ນ້ອງ ມາຖ່າຍຄລິບເກັບໝາກມອນ ກິນໝາກມອນ. ຢ່າຄັ້ນລູກ ຢ່າຄັ້ນ ເປື່ອຍໝົດເລີຍ ຄັນໄປຄັ້ນ. ຄັ້ນໄດ້ຫະ ເອົາໄປລ້າງກ່ອນແມ່ ມັນຝຸ່ນ. ພາກັນນັ່ງຢູ່ນີ້ພີ່ນ້ອງເອີຍ ໃຫ້ແມ່ຈີດເຝົ້າຮ້ານໃຫ້ ທີແລກຊິໃຫ້ບ່າວເຕ້ມາເຝົ້າພີ່ນ້ອງເອີຍ. ມີໃຜຖືກເລກບ່າວເຕ້ແດ່ພີ່ນ້ອງ? ບ່າວເຕ້ນີ້ບໍ່ຄ່ອຍພາດພີ່ນ້ອງເອີຍ. ເພິ່ນບອກ 22 22 ແລ້ວກະ 22 ຫັ້ນນະ ແລ້ວກະ 62 ແລ້ວກະ 23 ແລ້ວກະ 63 ລະບອກເລກສີ່ໂຕ ແຄ່ນັ້ນພີ່ນ້ອງ. ຖືກ ຜົວຖືກ ບໍ່ແມ່ນຂ້ອຍຖືກ ຜົວວ່າຊື້ໃຫ້ແດ່ໂອ້ນ ຈົດໃຫ້ແດ່ວ່າ ກໍເລີຍຈົດໃຫ້ເພິ່ນ ຖືກ 10 ພັນ. ສາວນ້ອຍກໍຖືກ 10 ພັນ ຖືກລ່າງເລກໝູ ເລກຫຍັງ? ເລກໝູລ່າງ ວ່າຊິຊື້ອັນໃດ ຖືກບໍ່? ບໍ່ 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 ຄືວ່າເຫັນຊື້ເລກລາວນຳເຮົາຢູ່ ເລກລີງນະ ເລກໄທບໍ່ໄດ້ນຳ. ໂອເຄ ຊື້ ບໍ່ຖືກບໍ່ ຫຼືຖືກດຽວນີ້? ບໍ່ຖືກ ຂ້ອຍບໍ່ໄດ້ຖືກ ຂ້ອຍຊື້ໝາກມຸງພຸ້ນ ມັນໄກກັນຟ້າກັບດິນ. ໃຄແຕ່ຜົວຖືກພີ່ນ້ອງເອີຍ ຖືກເລກຜົວ. ຕົວເອງຫັ້ນບໍ່ໄດ້ຊື້ ແຕ່ວ່າຜົວບອກວ່າຊື້ໃຫ້ແດ່ ຈົດໃຫ້ແດ່ແຫຼະ ຜົວເອົາແລ້ວກໍຢ່າ ກໍເລີຍບໍ່ໄດ້ຊື້ ເຈົ້າຂອງກໍຊື້ໃຫ້ຜົວ. ລາວຖືກລ່າງ ຖືກ 07. ເລກໝູຫັ້ນເວົ້າແລ້ວນະ ມັນຕ້ອງມີໝູມີຊີ້ນ. ມັນຮ້ອນ ອາກາດຮ້ອນພີ່ນ້ອງເອີຍ ຊື້ນ້ຳອ້ອຍມາກິນນີ້. ຢູ່ສະຫວັນນະ ຍ່າຂ້ອຍກໍຂາຍໄດ້ນ້ຳອ້ອຍນີ້. ເອົາມາແຕ່ສະຫວັນ. ບໍ່ແລ້ວ ຮ້ານສະຫຼົດ ອັນນີ້ເວົ້າຄື ປ້າກໍຊິເປີດຮ້ານຂາຍເຂົ້າປອກເຂົ້າປຽກ ຂາຍແນວຢູ່ແນວກິນພີ່ນ້ອງເອີຍ ຂາຍຕາມລາວຫັ້ນແຫຼະ. ກໍເລີຍ ໂອ້ນກໍເລີຍລົມກັບຜົວ ອັນ ຂ້ອຍຢາກລອງໄປຂາຍນຳປ້າເບິ່ງ ຂາຍປີ້ງຂາຍຈາມຂ້ອຍແຫຼະ ບາງທີມັນໄດ້ຂາຍ. ລາວກໍຂາຍເຂົ້າປອກເຂົ້າປຽກ ຜົວວ່າເຊົາໆໆວ່າ ຜົວບໍ່ພ້ອມພີ່ນ້ອງເອີຍ. ໃຄແຕ່ບ່າວເຕ້ລາວອັນນັ້ນພີ່ນ້ອງເອີຍ ລາວຖືກພີ່ນ້ອງ. ຜົວຖືກ ພັດເມຍບໍ່ຖືກ ບາດນີ້ມາລົບກັບຂອງເມຍອີກ ບໍ່ຮູ້ຊິເຫຼືອໜ້ອຍເຫຼືອຫຼາຍເທົ່າໃດເນາະພີ່ນ້ອງເນາະ. ໂຊກ ໂຊກ ຢ່າດຶກອອກໄປ ຢ່າດຶກອອກໄປ ເຂົ້າມາຢູ່ມິ່ນໆໃດ. ມາ ມາ ນານກໍນານມາແທ້ເນາະ. ນາງປອງ ຊິໄປວຽກກັບໝູ່ກໍຄືວ່ານານມາແທ້ໆ ໝູ່ກັນນະພີ່ນ້ອງເອີຍ. ຈັກໜ້ອຍເດີວ່າ ຊິໄປເບິ່ງລົດ ໄປເບິ່ງລົດເບິ່ງລາງຫັ້ນແຫຼະ ໄປເບິ່ງລົດ ເບິ່ງລົດເບິ່ງລາງ ແລ້ວກໍປະກາດຂາຍໃຫ້ເພິ່ນແດ່ ໄປຖ່າຍຮູບຖ່າຍຮອຍ ແລ້ວກະໃຫ້ຜູ້ຫຼັກຜູ້ໃຫຍ່ທີ່ເຂົາເຈົ້າຮູ້ແຂກຮູ້ຄົນ ຮູ້ພວກລົດພວກລາງຫັ້ນແຫຼະ ເຈົ້າໃຫ້ຂາຍໃຫ້ພີ່ນ້ອງເອີຍ. ລົດລາກນີ້ແຫຼະ ລົດລາກ ລົດໃຫຍ່ນີ້ນະ ລົດລາກຈີນນັ້ນເດ້. ໝູ່ເຮົາລົດຜົວມັນ ລົດຜົວ ຜົວຢາກເຈົ້າຂາຍນະ. ເຮັງໆໆ ພີ່ນ້ອງເອີຍ ແຕ່ວ່າດົນລະ ບໍ່ໄດ້ຖືກເລກກັນນະ ຫາກໍຊິມາຖືກເຮັງແລ້ວລະ. ຖືກນຳບ່າວເຕ້ ຄັນບ່າວເຕ້ບໍ່ອັນນັ້ນກໍຄືຊິບໍ່ຖືກ. ຄັນມັນອອກ 573 ມັນຊິຖືກຢູ່ໂອ້ນ ພີ່ນ້ອງເອີຍ. ໂອ້ນຊື້ 573 ມັນອອກ 563. ເລກບ່າວເຕ້ພັດໃຫ້ 963 ແລ້ວກະ 63 ເພິ່ນໃຫ້ເນາະ ຕັດຫຼັກເກົ້າ ມັນກໍອອກຫຼັກຫ້າ. ໄປແລ້ວພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າເດີພີ່ນ້ອງເດີ.